ໂທ້ ຄືເປັນແນວນີ້ລູກ. ດີໃຈເນາະ ດີໃຈແຮງເລີຍ. ເຈົ້າຊິຊັກເປັນຢູ່ບໍ່ນີ້? ບໍ່ເປັນຫັ້ນແຫຼະ. ເອີຍ ກະຊິລອງມົ້ວເບິ່ງເດີ ຂ້ອຍກໍໄດ້ເດີ ກະຄືຊິພໍເຂົ້າໃຈຢູ່ດອກ. ບັດຢູ່ໄທ ບັດມີແຕ່ຢອດຫຼຽນໃສ່. ຕົວນີ້ນະ ເພິ່ນວ່າໜ້າທີ່ຂອງການຊັກ ນີ້ປັບຄວາມແຮງ ຄຳວ່າເສື້ອເບົາເຮົາກໍເອົາຢູ່ປານກາງ ຄັນເສື້ອໜັກແດ່ເຮົາກໍເອົາແຮງ ຕົວນີ້ແຫຼະ ແມ່ນ ແມ່ນ. ຍໍເອົາໄປໝົດໂຟມນະ. ຍໍເອົາໄປໝົດໂຟມນີ້ນະ. ໂດຍ ໄດ້ບໍ່? ເດ້ເນາະ ເສື້ອຜ້າກໍຊັກເບິດແຫຼະມື້ນີ້ ວ່າຊິລອງຂອງໃໝ່ກະ ໄປລອງຂອງໃໝ່ຊັ້ນນະ. ແມ່ນ ເປັນຫຍັງ ເປັນຫຍັງ ໄດ້ຊັກຊິດອກວັນນີ້ ເນາະ. ຊິລອງຜ້າຫົ່ມແຫຼະເນາະ ຜູ້ວ່ານັດອາຂວັນເດ້. ເອົາໄປໃນໂລດເດ້ ເຄື່ອງຄົວໂລດເດ້. ເອີ ກະປະໄວ້ຫ້ອງນ້ຳ ບໍ່ສົ່ງດອກ ເພາະວ່າມັນອັນນັ້ນໄດ້ບໍ່ພີ່ ມັນເຈາະຫ້ອງນ້ຳເຮົານະ. ໄດ້ບໍ່? ໄດ້ ຕົງເອົາ ຕູ້ ແລ້ວກະຕໍ່ໄປໃນອະນາຄົດດຽວຊິເຈາະບ່ອນນັ້ນໄດ້ເນາະ. ປະຫັ້ນແຫຼະ. ນີ້ແຫຼະ ນີ້ແຫຼະ. ມຸມນີ້ເນາະ. ມຸມນີ້ແຫຼະ ມັນໃກ້ບ່ອນນ້ຳນີ້. ຕົກລົງໄວ້ກ່ອນກໍໄດ້ ດຽວຊິໄປສົ່ງທາງບ່າວວຽງກ່ອນ. ໂອເຄ ໂອເຄ ຂອບມຸກຂອບໃຈຫຼາຍໆເດີ. ສະບາຍດີຍ່າບໍ່? ຍ່າຄິມບໍ່? ສະບາຍດີ. ສະບາຍດີ ບາຍບາຍ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ໂອ້ຍ ເວົ້າຢູ່ ໂອ້ຍ. ເອີ ເຮັງໆ ເຮັງໆ ຂອບໃຈ ຂອບໃຈ. ແລ້ວພີ່ນ້ອງເອີຍເນາະ. ດຶງອອກໄວ້ ຊຸກເຂົ້າໄປອີກ. ແລ້ວຈັ່ງວ່າ ພີ່ນ້ອງເອີຍ ບາດນີ້ກໍໄດ້ດີໃຈເນາະ ທີ່ຜ່ານມາກໍມີແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ອັນນັ້ນແດ່ ອັນນີ້ແດ່ ຄັນໂດນແຕ່ຄວາມສາມາດຂອງທາງບ່າວຈິດເອງນີ້ກໍ ໂອ້ຍເນາະ ກໍຍັງຊິບໍ່ທັນຮອດສ່ຳນີ້ເນາະ. ແມ່ນ. ກໍຍັງວ່າ ໂອ້ຍ ລົງມືຂຶ້ນຢູ່ ບ່າວຈິດເອງກໍສາທຸ ຂໍຂອບບຸນຂອບຄຸນແມ່ຫຼາຍໆ ແມ່ ທີ່ນຳຂອງສິ່ງນີ້ໃຫ້ກັບທາງບ່າວວຽງເອົາມາໃຫ້ ກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີແມ່ເດີ ລ່ຳໆລວຍໆ ອາຍຸໝັ້ນຂວັນຍືນເດີແມ່ເອີຍເນາະ ໂລກໄພໄຂ້ເຈັບຢ່າມາໃກ້. ຈົ່ມບໍ່? ເຮັດໃຫ້ລາວນ້ຳຕາໄຫຼເລີຍ ຈົ່ມບໍ່? ຕອນແລກອັນວ່າປະມານວັນຈັນເນາະ. ວັນຈັນ. ວັນຈັນ ປະມານວັນຈັນເນາະ. ພຸ້ນແຫຼະ ບ່າວຈິດກໍບໍ່ໄດ້ຄິດໄດ້ວ່າຊິແບບມື້ນີ້ໄດ໋ນີ້ກະ ແຕ່ວ່າຮູ້ຢູ່ ເພາະວ່າທາງບ່າວວຽງເພິ່ນເວົ້າແບບເສີບໆ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ສະບາຍດີປ້າ ສະບາຍດີປ້າລຸງ ອັນນັ້ນຕິ ໂອ້ຍ ສະບາຍດີ. ໂອ້ຍ ພີ່ນ້ອງ ບໍ່ກ່າວເມຍ ໂອ້ຍ ສະບາຍດີ ສະບາຍດີ. ປ້າ ດີມົກດີໃຈຫຼາຍ ດີໃຈຫຼາຍ ບ່າວຈິດເດີ ພີ່ນ້ອງເອີຍ. ຮູ້ແບບ ຮູ້ວ່າມີເສື້ອຜ້າສີຂ້ອຍໄວ້ຊັກມື້ ຊັກເລີຍ ຊັກຕາກມື້ນີ້ເລີຍ. ຂ້ອຍກໍວ່າໃຈດຳເນາະ ຂ້ອຍກໍວ່າໃຈດຳ ເຄື່ອງບັກຫຼາຍໆ ໃຫ້ເມຍຊັກມື້ເລີຍ. ຫຍອກລາວວ່າ ໂອ້ຍ ຂ້ອຍຊິຊັກເອງ ເຈົ້າບໍ່ພໍຊັກກໍຢ່າ. ບໍ່ໄດ້ວ່າເລີຍ ບໍ່ໄດ້ວ່າເລີຍ. ຊິເອົາໄວ້ຊັກ ໄປລອງເຄື່ອງໃໝ່ເດ້. ໃສ່ໄວ້ບັດນີ້ໃສ່ເປັນຢູ່ບໍ່ເຮົາ? ຈັ່ງວ່າ ຈັ່ງວ່າ ພີ່ນ້ອງເອີຍເນາະ ໂອ້ຍ ດີໃຈຫຼາຍ. ບໍ່ ມື້ວານນີ້ເວົ້າໃສ່ອາຄວັນຢູ່ວ່າ ມື້ອື່ນເດີຊິໄປຊັກອັນນັ້ນ ຜ້າຫົ່ມຕູ້ໆເດ້. ເອີ ໃນຫ້ອງນະ. ຊັກໄດ້ບໍ່? ນຳອາຄວັນຊັກໄດ້ຢູ່. ອັນນີ້ກໍໄດ້ເຄື່ອນມັ້ງ ໄດ້ຢູ່ດອກ ມັນບໍ່ຮອດເນາະ. ເອີ 10 ໂລພຸ້ນເນາະ. ເພາະວ່າເຮົາບໍ່ມີເດ້ ຕະກີ້ຫັ້ນນະ. ເອີ ເວົ້າໃສ່ອາຄວັນວ່າ ເອີ ມື້ອື່ນເດີພີ່ນາງ ຂ້ອຍຊິໃຫ້ເຈົ້າປັນ. ນັດກັນຢ່າງດີເນາະ. ນັດກັນຢ່າງດີ. ແມ່ນ. ເອີຍ ພີ່ນ້ອງເອີຍເນາະ. ເອົາ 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 ບໍ່ຝັນອີ່ຫຼີວ່າຊິໄດ້ອີ່ຫຼີ. ບໍ່ຄິດບໍ່ຝັນອີ່ຫຼີ ພີ່ນ້ອງເອີຍເນາະ. ເອົາ ເອົາ ທາງບ່າວຈິດກໍຂໍຂອບບຸນຂອບຄຸນແມ່ເນາະ ແມ່ຄິມແມ່ນບໍ່? ບ່າວວຽງ. ໂດຍ ໂດຍ. ແມ່ຄິມ ເພິ່ນຢູ່ໃສເກາະ? ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ທາງອັງກິດ. ໂອ້ ຕອນນີ້ຢູ່ອັງກິດເນາະ ຕອນນີ້ເນາະ. ໂອ້ຍ ຄິມວິວນະ. ດີໃຈ ດີໃຈຫຼາຍເດີແມ່ເດີ ດີໃຈແຮງຫຼາຍ ທັງລູກເອງກໍໄດ້. ຍ່າຄິມວິວ. ຍ່າຄິມເນາະ. ມາມື້ດຽວກໍສະໄພປ້າເລີຍນີ້ເນາະ. ໂອ້ ເພິ່ນເກັ່ງໄດ໋ມື້ນີ້ນະ ໄປຮອດພາກພະລານ ໄປຮອດພະລານພຸ້ນ. ເອົາໄປນຳບໍ່? ໄປນຳເດ້ນີ້ ສາມຄົນນີ້ໄດ້ໄປມື້ນີ້. ວ່າດອກ ໄປນຳເດ້ບໍ່ ປວດ ວ່າອັນລົງຢູ່ນຳແມ່ ບັດລົງໄປສາມເຂົ້າສາມຫຍັງ ມັນຮອດແດດ. ແມ່ ແມ່ນຫັ້ນແຫຼະ ໄປນຳ ໄປນຳ ປວດເຈ້ຈ້ອຍ. ເກັ່ງເດີ ຢາກໄດ້ລົດໃຫຍ່ຜູ້ນີ້ກໍ ນະ ໄດ້ໄວເດີຊະເດີ ໄດ້ໄວເດີ. ຢາກໄດ້ລົດໃຫຍ່ນ້ອຍ ທີ່ວ່າຂີ່ໄດ້ຄືຂອງອ້າຍຕຽງນະ ລູກອ້າຍຕຽງນະ. ອໍ 4,000 4,000 ບາດ. 4,000 ບໍ່ຕອນນັ້ນ? 4,000 ບາດຕອນນັ້ນກໍໄດ້. ແພງເຕີບເນາະເດັກນ້ອຍ. ເດີ ມີແຕ່ວ່າ ມີຢູ່ບໍ່ເສື້ອຈັກໂຕພໍໄດ້ລອງ? ບໍ່ມີແຫຼະ. ເຈົ້າຊິແກ່ນີ້ບໍ່? ຊັກໝົດເລີຍ. ເອົາ ຊັກເບິດແລ້ວ. ຈົນບໍ່ມີບ່ອນຕາກວ່າ. ຖົງນົມໝໍວິວ ເອົາລົງເບິດ. ເອົາແມ່ ເອົາແມ່ ເບິ່ງດູ ເບິ່ງດູ. ໂຕ ເປັນອັນນີ້ລູກ. ດີໃຈເນາະ ດີໃຈແຮງໃດ໋. ເຈົ້າຊິຊັກເປັນຢູ່ບໍ່ນີ້? ບໍ່ເປັນຫັ້ນແຫຼະ. ເອີຍ ກະຊິລອງມົ້ວເບິ່ງເດີ ຂ້ອຍກໍໄດ້ເດີ ກະຄືຊິພໍເຂົ້າໃຈຢູ່ດອກ. ບັດຢູ່ໄທ ບັດມີແຕ່ຢອດຫຼຽນໃສ່. ຕົວນີ້ນະ ເພິ່ນວ່າໜ້າທີ່ຂອງການຊັກ ນີ້ປັບຄວາມແຮງ ຄຳວ່າເສື້ອເບົາເຮົາກໍເອົາຢູ່ປານກາງ ຄັນເສື້ອໜັກແດ່ເຮົາກໍເອົາແຮງ ຕົວນີ້ແຫຼະ ແມ່ນ ແມ່ນ. ເດ້ ເພິ່ນແຖມສອງແພັກ. ເອົ້າ ຄົນລະແພັກ ປັນກັນຄົນລະແພັກເນາະ. ຂອງແຖມ ຂອງແຖມ ຂອງແຖມ. ຂອບໃຈ ຂອບໃຈ. ເດ້ຂອງໂຕນີ້. ປັນກັນກັບປ້າກັບລຸງບໍ່? ປັນກັນ. ເກັ່ງເດີນີ້ນະ. ຜູ້ໃດກໍຊິບອກທາງມີນາເພິ່ນເພີ່ມເຕີມ ບ່າວວຽງເອີຍ ຄັນອັນໃດກໍໄດ້ ແຕ່ວ່າເຮົາກໍຊິໄດ້ເອົາເຂົ້າແດ່ບາດນີ້ກໍໄດ້ເນາະ. ເບົາຢູ່ແລ້ວ. ເອົາເຂົ້າອອກໄດ້ບໍ່? ເຂົ້າທາງໃນ ໄປ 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 ເຈົ້າຈັບກ້ອງດູ ມີນາ ໄປເປີດໄດ້ບໍ່ປະຕູ? ເປີດປະຕູ ປໍໂຕ. ຍັງຢູ່ເດີ. ບ່າວວຽງ ມີຍຸງເນາະ. ຍຸງໃດ? ຍຸງ ຢູ່ໃນເຮືອນກໍຫຼາຍ ຢູ່ໃນເຮືອນກໍ ຕ້ອງຈູດຢາໄດ້ແບບ ແມ່ນ ຕ້ອງຈູດຢາ ຢູ່ໃນເຮືອນກໍຫຼາຍ. ຍາມນີ້ ແມ່ນ ຍຸງຫຼາຍ. ປິດຮ້ານໄວ້ກ່ອນ ເພາະວ່າແຕ່ກີ້ນະ ຄິດໄວ້ໃນໃຈຢູ່ວ່າຊິເອົາອັນນ່າ ທຶນຂອງການຂາຍແຫຼະ ບັດຍາມຟ້າຍາມຝົນ ຍາມໄຮ່ຍາມນາແຫຼະ ເຮົາຊື້ຜຸຍ ບັດກໍເລີຍວ່າ ເອົ້າ ແລ້ວກ່ອນ ວ່າຊັ້ນ ດຽວດຳນາແລ້ວກ່ອນ ຈັ່ງຊິຫາທຶນມາຊື້ຂອງໃໝ່. ແຕ່ວ່າຢູ່ນານະ ເຮົາຍັງໝູນວຽນປົກກະຕິ. ອໍ ຍັງຂາຍເຄື່ອງຢູ່. ແມ່ນ ແມ່ນ ແມ່ນ. ແຕ່ກັບເຮົາກໍບໍ່ໄດ້ຢູ່ເຮືອນແລ້ວ ຊື້ມາກໍເຮົາຍັງບໍ່ທັນຢູ່ເຮືອນວ່າຊັ້ນນະ ເຮົາອອກໄປນາຊຸມື້ນີ້. ປະຕູມ້ວນນີ້ອັນໜຶ່ງເທົ່າໃດບໍ່ຈິ? ເບິ່ງ 10 ລ້ານເດ້ແມ່ນບໍ່? ສອງອັນນີ້ໄດ້ອັນລະ 5 ລ້ານມັ້ງ. ອັນລະໝື່ນມັ້ງເຮີ້ຍ. ຕົວນີ້ຄືຈັ່ງຊັ້ນກໍຄືກັນ ສັ້ນຍາວຄືກັນບໍ່? ໂອ້ ດຽວໆ ບໍ່ໄດ້ ບໍ່ຄືໄດ້. ແມ່ນໆຢູ່ ແຕ່ວ່າເບິດນີ້ຊິເປັນເທົ່າໃດເນາະ ພີ່ນ້ອງເອີຍ 10 ລ້ານມັ້ງແມ່ນບໍ່? ເບິ່ງນຳມັນນີ້. ອັນນີ້ທາງອ້າຍນີ້ເພິ່ນຊ່ອຍ. ມັນບໍ່ຄືກັນ. ບໍ່ຄືກັນເນາະ. ແມ່ນ ເພາະວ່າເພິ່ນມັນຊິໃສເດ້ ຝາຕົວນີ້. ແມ່ນບໍ່? ແມ່ນ ມັນຊິໃສ. ແມ່ນ ລຸ້ນໃຫຍ່ນະມັນຊິໃສ. ໃສ ເຫັນຝານີ້. ແມ່ນ ຫາກແຕ່ວ່າເວລາໃຊ້ມັນກໍຕ້ອງອອກຄືເກົ່າ. ອອກຄືເກົ່າຕິ? ແມ່ນ ມັນຕ້ອງໄດ້ອອກມາ ຕ້ອງໄວ້ຂ້າງນີ້ມັນຄືເກົ່ານີ້. ເວລາໃຊ້ ເພາະວ່າມັນຕ້ອງໄດ້ເບິ່ງຢູ່ແລ້ວ ເຮົາບໍ່ໄດ້ກວກໄດ້ຕົວນີ້. ເພາະວ່າເວລາເຮົາປັ່ນຫັ້ນນະ. ອັນນີ້ແຄ່ຕົວປິດ ເວລາເຮົາຢາແລ້ວຊີ້ດອກ ແມງໄມ້ແມງຕອກລົງຊີ້ດອກ. ແມ່ນໆ ມາ ສາມາ ສາມີນາ ເປັນມືກ້ອງກ່ອນ. ຄືຊິບໍ່ໄດ້ຍິນສຽງຈົ່ມໃສ່ຜົວແລ້ວບາດນີ້ເນາະ. ເບິ່ງດູ ຈະພັກ ຢູ່ໄດ້ເຮີ້ຍເຮົາ. ຍໍລົງໄດ ໋ ຍໍເອົາໄປໝົດໂຟມນະ. ຍໍເອົາໄປໝົດໂຟມນີ້ນະ. ໂດຍ ໄດ້ບໍ່? ເດ້ເນາະ ເສື້ອຜ້າກໍຊັກເບິດແຫຼະມື້ນີ້ ວ່າຊິລອງຂອງໃໝ່ກະ ໄປລອງຂອງໃໝ່ຊັ້ນນະ. ແມ່ນ ເປັນຫຍັງ ເປັນຫຍັງ ໄດ້ຊັກຊິດອກວັນນີ້ ເນາະ. ຊິລອງຜ້າຫົ່ມແຫຼະເນາະ ຜູ້ວ່ານັດອາຄວັນເດ້. ເອົາໄປໃນໂລດເດ້ ເຄື່ອງຄົວໂລດເດ້. ກະປະໄວ້ຫ້ອງນ້ຳ ບໍ່ສົ່ງດອກ ເພາະວ່າມັນອັນນັ້ນໄດ້ບໍ່ພີ່ ມັນເຈາະຫ້ອງນ້ຳຫັ້ນນະ. ໄດ້ບໍ່? ໄດ້ ຕົງເອົາ ຕູ້ ແລ້ວກໍຕໍ່ໄປໃນອະນາຄົດດຽວຊິເຈາະບ່ອນນັ້ນໄດ້ເນາະ. ໄປຫັ້ນແຫຼະ. ນີ້ແຫຼະ ມຸມນີ້ເນາະ. ມຸມນີ້ແຫຼະ ມັນໃກ້ບ່ອນນ້ຳເດ້. ແມ່ນ ແມ່ນ. ເຮົາຊິເຈາະໝ່ອງນີ້ເນາະ. ບໍ່ຖືກເດ້ນີ້. ຮະ? ແມ່ນບໍ່? ຖືກບໍ່? ຖືກເດ້ເນາະ. ຖືກແລ້ວ. ຖືກແລ້ວ ທາງໜ້າມັນຍັງຢູ່ເນາະ. ແມ່ນ. ບ່ອນນັ້ນເດ້ເຈົ້າ. ນີ້ນະ ຢູ່ຝັ່ງນີ້ນະ ນີ້ເນາະ ຖືກຢູ່ ຖືກຢູ່. ແມ່ນ. ຍາມມາບໍ່? ເພື່ອນ ແມ່ນ ຕ້ອງເອົາຝາຕິດຝາມັນນະ. ນັ້ນແຫຼະ ແລ້ວກະ ພໍດີເນາະ ຊ່ຳນີ້ເນາະ. ແມ່ນ. ຂ້ອຍວ່າພໍດີເດ້. ຫາບ່ອນນ້ຳໄຫຼອອກບໍ່ໄດ້. ໄດ້ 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 ໄປ ມັນຮ້ອນ ມັນຮ້ອນ. ໄປ ໄປເອົາ. ຫາກະໜຶ້ງເຂົ້າແລ້ວມື້ກີ້ນີ້. ໜຶ້ງເຂົ້າ ໂອ້ ຄືດີແທ້ວ່າ ມາເຮືອນຊານ ເຮັດຢູ່ກິນຖ້ານີ້ເນາະ. ເຍີະເນາະ ເຫັນໄດ້ຊະ. ເອົາລົດອອກກ່ອນ ຈັກໜ້ອຍໄປສົ່ງ. ອັນນີ້ກໍວ່າຊິ ເຮັດຫຍັງນະ? ໃຫ້ລົງເຮືອນວ່າຊິຂີ່ລົດມາ. ເອົາໄປສົ່ງເດ້ ຈະຂີ່ລົດມາ. ເພິ່ນກໍຈະຂີ່ລົດໃຫຍ່ມານຳເລີຍ. ວ່າໄປນຳກັນມື້ນີ້ຕິ? ໄປນຳກັນໄດ ໋. ເກັ່ງແທ້ຢູ່ຕິໂຕ ບໍ່ເມົາລົດເມົາລິດຕິ? ບໍ່ ບໍ່ເມົາ. ອ້າວ ເກັ່ງແທ້ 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 ໄປບໍ່? ອຸ້ຍ ຂະຫຍະ. ມາ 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 ມາ. ໄປ ໃຫ້ລຸງໄປສົ່ງບັດນີ້. ໄປສົ່ງ. ເມືອໄດ້ບໍ່ ຫຼືວ່າຈັ່ງໃດ? ເມືອກໍໄດ້ເນາະ. ເມືອໄດ້ກໍໄດ້. ດຽວຂ້າເຈົ້າໄດ້ຈັ່ງຣີວິວກັນຕໍ່ກໍໄດ້. ແມ່ນໆໆ ດຽວຂ້ອຍຊິຣີວິວກັນຕໍ່. ດຽວໂຈະກ້ອງໄວ້ກ່ອນກໍໄດ້ ດຽວຊິໄປສົ່ງທາງບ່າວວຽງກ່ອນ. ໂອເຄ ໂອເຄ ຂອບມຸກຂອບໃຈຫຼາຍໆເດີ. ສະບາຍດີ ຍ່າບໍ່ ຍ່າຄິມບໍ່? ສະບາຍດີ. ສະບາຍດີ ບາຍບາຍ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ໂອ້ຍ ເວົ້າຢູ່ ໂອ້ຍ. ເຮັງໆໆ ຂອບໃຈ ຂອບໃຈ. ໄປແລ້ວພີ່ນ້ອງເອີຍເນາະ ໄປສົ່ງທາງອ່າວເພິ່ນກ່ອນ ກໍບໍ່ໄດ້ໄກປານໃດດອກພີ່ນ້ອງເອີຍ ເຮືອນເພິ່ນກໍພຸ້ນ ໃກ້ວັດພຸ້ນແຫຼະເນາະ. ບໍ່ຄິດບໍ່ຝັນວ່າຊິໄດ້ພີ່ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກໍຊັກຜ້າໝົດມື້ພີ່ນ້ອງ ບໍ່ໄດ້ອອກໄປນາ ມື້ນີ້ກໍໄດ້ ຊິເອົາໄວ້ນີ້ເນາະ. ທາງບໍ່ຈິດເພິ່ນຊື້ຫຍັງນີ້ມາກິນ ເພິ່ນຊື້ປານິນພີ່ນ້ອງເອີຍເນາະ. ສາວມີນາກໍຢູ່ເຮືອນມື້ນີ້ພີ່ນ້ອງເອີຍເນາະ. ດຽວສາວມີນາຊິຣີວິວຮ້ານໃຫ້ເບິ່ງພີ່ນ້ອງເອີຍເນາະ. ນີ້ເດ້ ຮ້ານກໍໄດ້ປິດໄວ້ທີ່ຮຽບຮ້ອຍພີ່ນ້ອງເອີຍເນາະ ເພາະວ່າສາວມີນາເປີດແຕ່ຕອນເຊົ້າພີ່ນ້ອງເອີຍເນາະ. ຕອນແລງສາວມີນາເຮັດຢູ່ເຮັດກິນກໍບໍ່ໄດ້ເປີດພີ່ນ້ອງເອີຍເນາະ ປິດໄວ້ຍາມນີ້. ມາຣີວິວຕົ້ນອັນນີ້ພີ່ນ້ອງເອີຍເນາະ. ຂໍຖາມແດ່ເດີ FC ເນາະ ຊື່ແນວໃດກໍຕົ້ນອັນນີ້ນະ? ສາວມີນາບໍ່ຈັກຊື່ ແຕ່ວ່າເອົາມາປູກ ເຫັນມັນງາມກໍເລີຍເອົາມາປູກພີ່ນ້ອງເອີຍເນາະ. ແຕ່ວ່າມັນກະແຕກຫງ່າອອກຢູ່ເດ້ລະ ງາມພີ່ນ້ອງເອີຍເນາະ. ອັນນີ້ຕົ້ນອີ່ຫຍັງເກາະ ມັງຄຸດບໍ ເຂົາເອີ້ນແນວໃດເກາະ ເອີ້ນກໍບໍ່ເປັນພີ່ນ້ອງເອີຍເນາະ. ນີ້ປາໄລລາວເອົາໃຫ້ນີ້ ຕົ້ນບອນ ຊີ້ແຫຼະພີ່ນ້ອງເອີຍເນາະ. ນີ້ ອັນນີ້ກໍງາມຢູ່ນີ້ ນີ້ແຫຼະພີ່ນ້ອງເອີຍເນາະ ຢູ່ບ້ານເຮົາ ຍາມແລງພີ່ນ້ອງເອີຍເນາະ ຄ່ຳໆແລ້ວລະ. ອັນນີ້ຈັກຕົ້ນພີສັງພີ່ນ້ອງເອີຍ ເຂົາເອີ້ນວ່າຕົ້ນອີ່ຫຍັງພີ່ນ້ອງ. ສາວມີນາມາປູກໃໝ່ນີ້ ອັນນີ້ກໍໃຫຍ່ເຕີບແລ້ວ ເປັນຮົ່ມເດ້ພີ່ນ້ອງເອີຍເນາະ. ສາວມີນາເຫັນມັນເປັນປຸ້ມ ກໍເລີຍຊື້ມາປູກ ພໍໄດ້ຢູ່ຮົ່ມເນາະ. ອັນນີ້ກໍດອກຈຳປາ ຄິດຮອດຄາວແຕ່ກີ້ໄປໂຮງຮຽນພີ່ນ້ອງເອີຍເນາະ ເຮັດອີ່ຫຍັງເກາະ ພວງມາໄລໃຫ້ຄູແຫຼະ ແຕ່ກີ້ດອກຈຳປານີ້. ເອົ້າ ມາໄວແທ້ນີ້ ມາໄວແທ້ ພໍ່ໃຫຍ່ຈິດຫັ້ນ. ເຂົ້າເລີຍ ເຂົ້າເລີຍ ເຂົ້າເລີຍ. ແມ່ນໆ ບັດຝົນຕົກຈັ່ງຍ້າຍ ຂີ້ດິນຂີ້ດອນນີ້ແຫຼະ. ຊື້ປານິນມາກິນຕອນແລງ ຢູ່ເຮືອນສອງຄົນພີ່ນ້ອງເອີຍເນາະ ຍາມນີ້. ໃຫ້ພໍ່ເດ້ປັດຕົວນີ້ ຂີ້ດິນບໍ່? ໂອເຄ ໂອເຄ ອຶບ ໄອ້ຢາ. ມາພີ່ນ້ອງເອີຍ ໂອ້ ລົດເຈົ້າມີແຕ່ຂີ້ດິນເນາະ ມີແຕ່ຂີ້ດິນເນາະ. ເຂົ້າເຮືອນບາດໃດມີແຕ່ຂີ້ຝຸ່ນ. ແມ່ນ ເອົາລົດມາຈອດໄວ້ນີ້ພີ່ນ້ອງເອີຍເນາະ ທາງບໍ່ຈິດກໍໄດ້. ຄືວ່າແຫຼະພີ່ນ້ອງເອີຍເນາະ ຫາເງິນດຳເງິນເດືອນທາງບໍ່ຈິດກໍພໍໄດ້ຢູ່ພີ່ນ້ອງເອີຍ ແຕ່ວ່ານີ້ແຫຼະນີ້ ຫາມາບາດໃດກໍບໍ່ໄດ້ໃຊ້ດອກ ໄກປຶດໄກປຶດພີ່ນ້ອງເອີຍເນາະ. ມັນກໍເລີຍໄດ້ເຫັນນ້ຳຕາສາວມີນາ ກໍເລີຍ ດີໃຈເລີຍ ເອີ ຄັນເວົ້າຢູ່ໄດ້ຢາກໄດ້ເຄື່ອງຊັກຜ້າ ຈັກຍາມໃດຫັ້ນນະ. ນັ້ນແຫຼະ ຂໍເວລາຈັກ 2 ປີກ່ອນບໍ່ຈິດວ່າ ຂໍເວລາຈັກປີ 2 ປີວ່າຊັ້ນພີ່ນ້ອງເອີຍ. ນີ້ຄືໃຫ້ຄວາມຫວັງເພິ່ນໄດ້ ອັນນີ້ໃນເລື່ອງຄວາມ ສາມາດເຮົາ ພີ່ນ້ອງເອີຍເນາະ. ໄປເດ້ ອັດໄດ້ບໍ່? ດຽວກ່ອນ ເປັນຫຍັງຈັ່ງອັດນະ ບໍ່ອັດກໍໄດ້. ໄປ ພີ່ນ້ອງເອີຍເນາະ ຍ່າງນຳໜ້າ ເພາະເຈົ້າຫັ້ນແຫຼະບໍ່ບອກເຂົາລູກເມຍ. ເອົາເນາະ ບອກມັນກໍບໍ່ ເຊີໄພອີ່ຫຼີເນາະ. ມັນກໍບໍ່ເຊີໄພແລ້ວເນາະ. ມັນກໍບໍ່ເຊີໄພແລ້ວເນາະ ຄັນບອກເວາະ. ດີໃຈ ດີໃຈ ພີ່ນ້ອງເອີຍເນາະ. ບາດທີນີ້ ເບິ່ງ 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 ໄຂປະຕູໃຫ້ FC ເບິ່ງດູຫາ ຕົວນີ້. ອັນນີ້ຈະເປັນຫ້ອງນ້ຳ ພີ່ນ້ອງເອີຍເນາະ. ຄຳວ່າຫ້ອງນ້ຳເຮົາມັນກວ້າງ ເຮົາກໍຊິນັ້ນດອກ ເຫັນບໍ່? ເວົ້າຂໍອະນຸຍາດນຳ ເຫັນບໍ່? ມັນເຈາະເນາະ ໃຊ່ໄໝນາເນາະ? ແມ່ນ. ຂໍອະນຸຍາດເດີພີ່ນ້ອງ ມັນກໍຈະສີເປື້ອນໆແດ່ແຫຼະ ເຮົາ ບໍ່ໄດ້ຕິດກະໂຫຼເດ້. ແມ່ນ ມັນຊິວ່າຈັ່ງໃດລະ ຫ້ອງນ້ຳຕາມງົບເນາະ ເຮັດເອງພີ່ນ້ອງ ມັນກໍຈະປະມານນີ້ແຫຼະ. ດຽວຕໍ່ໄປດຽວຊິເຈາະເນາະ ດຽວຊິເຈາະ. ລອງເລີຍບໍ່? ຮະ? ລອງຂອງໃໝ່ເລີຍບໍ່? ບໍ່ ພໍລອງເລີຍເຫຼືອ? ຢາກລອງຈັກມື້ອື່ນຫັ້ນແຫຼະ ມື້ອື່ນເຊົ້າ. ບໍ່ ຊິຕໍ່ເປັນບໍ່ລະ? ຕ້ອງມີປັກໄຟໃດ໋. ປັກໄຟກໍມີຢູ່. ຫຶ? ປັກໄຟ ຕ້ອງເປັນປັກໃຫຍ່. ປັກນ້ອຍບໍ່ໄດ້ບໍ່? ຢ້ານແຫຼະເນາະ ບໍ່ເປັນຫຍັງບໍ່? ບັດເຮົາຊິອັນນ່າ ຊັກແລ້ວ ເຮົາຈຶ່ງເອົາປັກໄຟມາໃສ່ຊິໂລດ ເຮົາກໍຖອດອອກ ບໍ່ຈຳເປັນຕ້ອງສຽບໄວ້ເບິດກໍໄດ້ ບໍ່ເປັນຫຍັງດອກ. ເອົາ ເຮົາຊິເປັນເນາະ ປັກໄຟກ່ອນ. ບໍ່ຈຳເປັນຕ້ອງແລ່ນສາຍໄຟກໍໄດ້. ບໍ່ແລ່ນແລ້ວ. ໃສ່ເປັນ ໂອ້ ໃສ່ເປັນຢູ່ບໍ່ ສາວມີນາ? ໂອ້ ມັນມີທໍ່ຢູ່ເຮີ້ຍ ຂ້ອຍກໍຊິບໍ່ໄດ້ເສຍເງິນ ແບບວ່າເຮົາກໍຊິບໍ່ໄດ້ເສຍເງິນຊື້ອີກເນາະ. ເອົາທໍ່ລະບາຍນ້ຳອອກເດ້ນີ້ ສາວມີນາເອີຍ. ນີ້ທໍ່ລະບາຍນ້ຳອອກ ຕົວໃຫຍ່ເນາະ. ນີ້ອອກແບບນີ້ ແມ່ນຢູ່ ກໍບໍ່ໄດ້ເສຍເງິນຊື້ອີກ. ໂອ້ ເພິ່ນເຮັດໃຫ້ແລ້ວອັນນີ້ເນາະ. ໂອ້ ຖ້າວ່າລະບາຍນ້ຳ ເຮົາກໍເອົາປິ່ນມາພີ້. ຮະ? ເຮົາ ນີ້ເດ້ ເຈົ້າຊິເຈາະບ່ອນນີ້ລະ. ແມ່ນ ເອົາ ມັນ ຕ້ອງປິ່ນດູຊິ ຄືຈະ ແມ່ນຊະບໍ່? ອໍ ຜູ້ຍິງກໍເຮັດໄດ້ອັນນີ້ເນາະ. ໄດ້ເບິດ. ລອງເບິ່ງ ມັນບໍ່ໄດ້ໜັກປານໃດເດ້ພີ່ນ້ອງ ເບົາໆນະ. ຊັ້ນບໍ່? ຂ້າງນີ້ຄຸງຜ້າໄດ້ຂ້າງນີ້. ພໍດີໄດ້ ພໍດີຫ້ອງໜຶ່ງເລີຍ. ພໍດີຫ້ອງໜຶ່ງເລີຍເນາະ. ບໍ່ເຈາະກໍໄດ້ມັ້ງເນາະ. ເອົ້າ ບໍ່ເຈາະແລ້ວເຈົ້າຊິເຮັດແນວໃດ? ເຈາະບໍ່? ແລ້ວຈັ່ງວ່າກໍໄດ້ຊະພີ່ນ້ອງເອີຍ ບໍ່ຍາກດອກ ກໍຈະລອງກໍໄດ້ຢູ່ແຫຼະນີ້. ເອົາ ພໍດີເນາະ. ເດ້ ພໍດີເລີຍ. ລັອກດູຫະ ລັອກເຮືອນ. ໂອ້ ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ພໍດີເລີຍ. ດີໃຈ. ໂອ້ ເບິ່ງ ຂ້ອຍຊິບອກໄດ້ບາດນີ້ກໍໄດ້. ບອກແດ່ ຂ້ອຍບໍ່ເປັນເດ້. ຂ້ອຍກໍບໍ່ໄດ້ເຄີຍໃຊ້ດອກ ແຕ່ວ່າຂ້ອຍເບິ່ງເຂົາເຈົ້າອະທິບາຍແຫຼະ ແບບນີ້ວ່າຊັ້ນນະ. ແຕ່ວ່າຕົວນີ້ລືມຖາມ ຕົວນີ້ໝາຍຄວາມວ່າຫຍັງ? ນີ້ ໂອ້ ໃສ່ນັ້ນບໍ່? ຄວາມລະວັງ ເລີ່ມ ເລືອກທາງນ້ຳເຂົ້າ. ອໍ ແບບ ຄວາມລະວັງ ບໍ່ເປັ່ງນ້ຳມາ. ຢູ່ດອກ ຢູ່ດອກເນາະ. ແຕ່ວ່າເພິ່ນອະທິບາຍແຄ່ຕົວນີ້ນີ້ ນີ້ເວລາເຮົາຊັກເຄື່ອງນີ້ ເອົາປະມານ 15 ນາທີ ກໍປະມານນີ້ ກົດຊິ 15 ນາທີ. ມັນກໍອູດ ອູດ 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 ອູດ. ອັນນີ້ທຳມະດາບໍ່ນີ້? ອັນນີ້ຄືຖ້າຫາກວ່າເສື້ອຜ້າເຮົາມັນເບົາ ເພິ່ນວ່າ ເຮົາກໍເອົາທຳມະດາກໍໄດ້. ຖ້າຫາກວ່າມັນຫຼາຍ ຫຼືວ່າມັນໜັກເນາະ ເຮົາກໍເອົາຄວາມແຮງນະ ຄວາມແຮງຂອງການປັ່ນນະນະ ມັນກໍຊິແບບ ອື ເສື້ອຜ້າຂາດໄດ້ແຮງກໍໄດ້. ຈັ່ງຫວາ ບໍ່ຮູ້ເດ້. ສຽງ ກໍບໍ່ຈັກ ນີ້ກໍ ນີ້ຄືປານກາງຊ່ຳນີ້. ອັນນີ້ຄືຄວາມແຮງ ແມ່ນບໍ່ພີ່ນ້ອງ? ໜ້າຈະແມ່ນ. ບາດນີ້ຫຼັງຈາກວ່າເຮົາເຮັດຮຽບຮ້ອຍແລ້ວ ອັນນີ້ ຊັກລ້າງບໍ່? ບ່ອນນ້ຳເສຍນີ້ ບ່ອນປ່ອຍນ້ຳອອກນີ້ ນີ້ ບ່ອນປ່ອຍນ້ຳອອກນີ້ ນ້ຳນີ້ ນ້ຳນີ້. ຫຼັງຈາກວ່າເຮົາ ອັນນ່າ ຊິເອົາ ອັນນ່າ ຜ້າຫັ້ນນະ ເສື້ອຜ້າຂຶ້ນມາ ບ່ອນປ່ອຍນ້ຳທີ່ວ່າເຮົາຊັກອອກຫັ້ນແຫຼະ. ບັດທີນີ້ ເຂົ້າໃຈແລ້ວ. ຈັກສອງສາມເທື່ອກໍໄດ້. ໂຕນີ້ຄືຊິຮູ້ ໂຕນີ້ ອັນປັ່ນ ປັ່ນນ້ຳເອົາຄວັນ ປັ່ນນ້ຳຢູ່ໂຕນີ້ ພໍເຂົ້າໃຈບໍ່? ມີຈັກໂຕເຮີ້ຍ? ຍັງຈັກໂຕ? ລອງໄດ້ບໍ່? ບໍ່ ເນາະ. ປັກໄຟຫັ້ນແຫຼະ ມັນຕ້ອງມີປັກໄຟອີກຕ່າງຫາກ ເຮົາຕ້ອງຊື້ປັກໄຟ ແຕ່ວ່າປັກໄຟນີ້ເຮົາແລ່ນມາແຕ່ເຮືອນຄົວແລ້ວພີ່ນ້ອງເອີຍ ແຕ່ວ່າບໍ່ຍາກ ເຮົາກໍຊິຊື້ມາປັກໜຶ່ງເນາະ ສາມີນາເນາະ. ຍາວຢູ່ບໍ່ລະ? ຍາວຢູ່ ກະຊິປະມານນັ້ນແຫຼະ ມັນມີທໍ່ນ້ຳເສຍຢູ່ກາງ. ບໍ່ ຍາມຢາກຊັກເອົາອັນນັ້ນ ຍາມຢາກຊັກຈັ່ງສຽບ ເພາະວ່າເຮົາບໍ່ຈຳເປັນຕ້ອງສຽບໄວ້ເລີຍ ແມ່ນ ກໍໄດ້ ເຮົາຢ້ານໄຟຄືກັນໄດ້ບໍ່? ໂອ້ ຍາວຢູ່ເດ້ ສາມີນາເອີຍ. ຍາວຢູ່ ແຕ່ວ່າບໍ່ຈຳເປັນຕ້ອງນັ້ນກໍໄດ້ແລ້ວ. ໄດ້ບໍ່ລະ? ເຈາະ ເຈາະຄືເກົ່າ. ໄດ້ເຮັດຕົວໜຶ່ງເດ້. ມັນຄົນລະອັນກັນນະ. ຄົນລະອັນໃສ? ດຽວໆ ເບິ່ງກ່ອນ ນີ້ໆ ເບິ່ງກ່ອນ ໄປເບິ່ງກ່ອນ. ຄົນລະອັນບໍ່ນີ້? ອັນນ້ອຍນີ້ຊະ. ຈັ່ງວ່າ ຂ້ອຍຍັງບໍ່ຮູ້ ດຽວເບິ່ງກ່ອນ. ແມ່ນແລ້ວ ຂອງແທ້ແລ້ວເດ້ ສາມີນາເອີຍ. ເປະ ສາມີນາ ເຈາະອີກບໍ່ເຈົ້າ? ບໍ່ເຈາະກໍໄດ້ມາ ບັດນີ້ຊິປ່ອຍນ້ຳກໍເຈາະຄືເກົ່າເນາະ. ຕົວນີ້ຫະ ເພາະວ່າມັນມີຕົວນ້ອຍຕົວໃຫຍ່ ບໍ່ແມ່ນ. ບ່ອນເອົານ້ຳເຂົ້າ ແມ່ນ ເຮັດໄປລະແມ່ນບໍ່? ແມ່ນ ແຕ່ວ່າເຮົາກໍບໍ່ໄດ້ເຮັດນີ້ ເຮົາເຮັດແຄ່ນີ້ເລີຍໂດຍຕົງ. ວ່າດອກ ແມ່ນບໍ່ລະ? ນີ້ໃສ່ນີ້ໂລດນີ້ ໃສ່ນີ້ໂລດ ໃສ່ ບ່ອນໃສ່ເທັບມີບໍ່? ບໍ່ໃສ່ ຫຶ ເບິ່ງຂອງອາຂວັນມີເດ້. ຂອງອາຂວັນມີເດ້ ບ່ອນໃສ່ເທັບ ໃສ່ນ້ຳຢາເດ້. ມັນບໍ່ຄືກັນແຕ່ລະລຸ້ນເນາະ. ເອົາ ຈັ່ງໃດກໍຕາມແຕ່ ນີ້ກໍໄດ້ແລ້ວນີ້ ພໍເຂົ້າໃຈເນາະ. ເດ້ ບ່ອນປ່ອຍນ້ຳອອກກະປະມານນີ້. ຄັກໆ ເອົາໄວ້ ໄວ້ບັດນີ້ ຄືເກົ່າ. ແມ່ນກໍຕ້ອງໄດ້ເຈາະຄືເກົ່າເນາະ. ແມ່ນ ເຈາະກໍເຈາະບໍ່ນັ້ນ ພໍດີລົມອັນນີ້ ເຈາະຄືເກົ່າເນາະ. ແມ່ນ ປະມານນີ້ເນາະ. ປະມານນີ້ ອ່ະ ເສຍໄວ້ ເອົາໄວ້ ດຶງອອກໄວ້ ຊຸກເຂົ້າໄປອີກ. ແລ້ວຈັ່ງວ່າ ພີ່ນ້ອງເອີຍ ບາດນີ້ກໍໄດ້ ເອົາ ຊິປະມານນີ້ເດີ ພີ່ນ້ອງເດີ. ດີໃຈຫຼາຍ ມາ ຂອບບຸນຂອບຄຸນທາງເຖົ້າແມ່ເພິ່ນກ່ອນ. ບໍ່ຈິດກໍຄືວ່າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ກໍເຫັນແຕ່ທາງແມ່ເພິ່ນຄອມເມັນຢູ່ໃນຄລິບຫັ້ນແຫຼະວ່າ ແມ່ຄິມເດີ ມາໃຫ້ກຳລັງໃຈ ວ່າຊັ້ນນະ ມາໃຫ້ກຳລັງໃຈລູກໆ ໄປຖ່າຍຄລິບກໍໄດ້ ແຕ່ວ່າກໍຍັງບໍ່ໄດ້ເຄີຍຕິດຕໍ່ຫາ ຫຼືວ່າທັກຫຼິ້ນນຳກັບທາງເຈົ້າແມ່ເພິ່ນດອກ ເພາະວ່າເຮົາເອງກໍບໍ່ມີອັນນ່າ ເຟສມີລາຍເນາະ. ແມ່ນ ແຕ່ວ່າຈັ່ງໃດກໍຕາມແຕ່ ມື້ນີ້ວັນນີ້ທາງລູກເອງກໍດີໃຈແມ່ເອີຍເນາະ ດີໃຈທີ່ທາງແມ່ຄິດເຫັນເນາະ. ເຊີໄພຣສ໌ແບບທີ່ສຸດເລີຍນະ ເຊີໄພຣສ໌ແບບທີ່ສຸດເລີຍ. ບໍ່ບອກລູກບອກເມຍເລີຍຕິ ບໍ່ໄດ້ບອກເລີຍເນາະ. ແມ່ນ ກໍດີໃຈເນາະ ທີ່ຜ່ານມາກໍມີແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ອັນນັ້ນແດ່ອັນນີ້ແດ່ ຄັນໂດນແຕ່ຄວາມສາມາດຂອງທາງບໍ່ຈິດເອງນີ້ກໍ ໂອ້ຍເນາະ ກໍຍັງຊິບໍ່ທັນຮອດຊ່ຳນີ້ເນາະ. ແມ່ນ ກໍຍັງວ່າ ໂອ້ຍ ລົງມືຂຶ້ນຢູ່ ບໍ່ຈິດເອງກໍສາທຸ ຂໍຂອບບຸນຂອບຄຸນແມ່ຫຼາຍໆ ແມ່ ທີ່ ນຳຂອງສິ່ງນີ້ໃຫ້ກັບທາງບ່າວວຽງເອົາມາໃຫ້ ກະຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີແມ່ເດີ ລ່ຳໆລວຍໆ ອາຍຸໝັ້ນຂວັນຍືນເດີແມ່ເອີຍເນາະ ຫາໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນ ພ້ອມກັບທາງບ່າວວຽງກະຢູ່ດີມີແຮງຄືກັນ ສາວມີນາ. ໂດຍ ກະຂອບຄຸນຂອບຄຸນທາງແມ່ຄິງຫຼາຍເດີເນາະ ທີ່ວ່າຝາກເງິນມາ ແລ້ວກະຊື້ຕູ້ເຢັນໃຫ້ລູກເນາະ ຈັ່ງໃດກະຂໍໃຫ້ ຕູ້ເຢັນເນາະ ຕູ້ເຢັນເດ້ ດີໃຈຈົນນົງກ້ຳເນາະ. ໂອເຄເນາະ ຈັ່ງໃດຂອບຄຸນຂອບຄຸນທາງແມ່ຄິງຫຼາຍໆເດີ ທີ່ວ່າຊື້ເຄື່ອງຊັກຜ້າໃຫ້ລູກເນາະ. ຈັ່ງໃດກໍຂໍໃຫ້ແມ່ ແລະ ຄອບຄົວຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມຕາຍຢ່າໃຫ້ມີເດີ ອາຍຸໝັ້ນຂວັນຍືນ ໄປທາງໃດມາທາງໃດ ຂໍໃຫ້ເດີນທາງຕະຫຼອດປອດໄພ ສາທຸ ດີອົກດີໃຈຫຼາຍ ສາທຸເນາະ. ໄປຊະພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີພີ່ນ້ອງ ໂອ້ຍ ດີໃຈ ດີໃຈ.